ມາ ຂ້າພະເຈົ້າຈຶ່ງອ່ານໄດ້. ນີ້ ອັນນີ້ເລື່ອງຈິງພີ່ນ້ອງ, ໃຫ້ພີ່ນ້ອງໄປຕິດຕາມເບິ່ງໂລດ. ພີ່ນ້ອງຜູ້ຟັງຜູ້ຊົມຢູ່ໃນນີ້ຄິດແນວໃດ ກໍຂຽນລົງມາ, ຢ່າຊິງຽບເດີ, ຂຽນລົງມາ. ພີ່ນ້ອງຄັນຢາກຕິດຕາມການເຄື່ອນໄຫວຂອງມັນ ໃຫ້ໄປຕິດຕາມຢູ່ໃນຕູ້ຫຼ້າຍ ພີ່ນ້ອງ. ເດັກນ້ອຍເຜົ່າມົ້ງທີ່ບໍ່ຮູ້ດຽງສາ ສົງສານເຂົາ ຕ້ອງລວມໃຈກັນ. ພີ່ນ້ອງມົ້ງກັບຄົນລາວນີ້ແຫຼະ ເປັນເຜົ່າໜຶ່ງໃນລາວ. ໃຫ້ເຂົ້າໃຈຈັ່ງຊັ້ນເດີ, ເປັນເຜົ່າໜຶ່ງໃນລາວ, ເປັນຄົນລາວນີ້ແຫຼະ. ເພາະວ່າພະເຈົ້າແຜ່ນດິນຮັບເອົາພີ່ນ້ອງມົ້ງເຂົ້າມາເປັນຄົນລາວນີ້ ພຸ້ນ ຕັ້ງແຕ່ປີ 1800 ພຸ້ນພີ່ນ້ອງ, 800 ປາຍ 1800 ປາຍ ແມ່ນບໍ່ຍາລຸງໂພ? ບາດນີ້ສື່ສານເຖິງທ່ານເຊກອງແດ່ເດີ, ເພາະວ່າຕິດຕໍ່ກັນບໍ່ໄດ້, ເພາະວ່າເນື່ອງຈາກວ່າຕິດຕໍ່ໄປຫາທ່ານເຊກອງບໍ່ໄດ້ ເນື່ອງຈາກວ່າສະໄກມັນປ່ຽນເນາະ, ມັນປ່ຽນເປັນທີມຂອງທີມກູເກີນບໍ ທີມອີ່ຫຍັງນີ້ແຫຼະ, ມັນປ່ຽນເປັນທີມແຫຼະ, ມັນອາດຈະຢຸດໃຊ້ສະໄກເນາະ. ທ່ານເຊກອງຕິດຕໍ່ຄືນມາແດ່ເດີ, ຂ້າພະເຈົ້າພະຍາຍາມຕິດຕໍ່ຫາທ່ານບໍ່ໄດ້ເນາະ. ສະບາຍດີນ້ອງທະນະພອນ, ສະບາຍດີທຸກທ່ານ. ດັ່ງນັ້ນພີ່ນ້ອງມົ້ງຟັງແລ້ວ ທ່ານຄິດແນວໃດ? ທ່ານໃຫ້ຄວາມສຳຄັນບໍ່? ມົ້ງຢູ່ໃນອາເມລິກາ ຂ້າມົ້ງໃນລາວ ພີ່ນ້ອງ, ດ້ວຍການໃສ່ຮ້າຍປ້າຍສີລາຍງານ ເພື່ອຕົວເອງຢາກໄດ້ຜົນງານ. ບັກຕຸລໍຢາກສ້າງຜົນງານພີ່ນ້ອງ, ຢາກໃຫ້ລັດຖະບານທອງລຸນ ສອນໄຊ ໃຫ້ໄດ້ກັບລາວ ໃຫ້ໄດ້ດ່ວນ, ໃຫ້ໄດ້ຜົນງານ ໄດ້ໃບຍ້ອງຍໍ ພີ່ນ້ອງເອີຍ. ມັນຢາກໄດ້ໃບຍ້ອງຍໍ ບັກຕຸລໍ. ມັນຫາດ່າຄົນລາວ, ມັນຫາຢຽບທຸງຊ້າງສາມຫົວ, ມັນຫົວເຍາະເຍີ້ຍ, ມັນໃສ່ຮ້າຍປ້າຍສີ, ມັນປີ້ນປະຫວັດສາດພີ່ນ້ອງ, ບັກຕຸລໍນີ້ນະ. ຖ້າມັນຢູ່ໃນການາດານັ້ນ ຂ້າພະເຈົ້າຟ້ອງດົນແລ້ວ. ອັນນີ້ໃນອາເມລິກາ ພວກທ່ານຟ້ອງເອງ, ຄົນລາວໃນອາເມລິກາ, ພວກທ່ານຕ້ອງຮູ້ເຫດຜົນກ່ອນ. ເພັດສະຫວັນວ່າຈັ່ງໃດເນາະ? ລັດຖະບານລາວພູດເໝືອນສະຕີບ ລິມ, ສະຕີບ ລິມ ແລະ ບອກວ່າເຂົາຈະຕັດຫົວ. ແມ່ນ, ອັນນີ້ແມ່ນບັກສະຕີບ ລິມ ກັບບັກອັນຕຸລໍ ແມ່ນນັກສືບສອດແນມຂອງເຂົານະ, ອັນນີ້ນະ. ແມ່ນນັກສືບສອດແນມຂອງເຂົາໃນອາເມລິກາ. ຖ້າມັນຢູ່ການາດາ ຂ້າພະເຈົ້າຟ້ອງຂຶ້ນສານແຕ່ດົນແລ້ວ, ເພາະຂ້າພະເຈົ້າມີຫຼັກຖານພຽງພໍ, ເຫັນເຫດຜົນການເຄື່ອນໄຫວພຽງພໍ ພີ່ນ້ອງ. ແຕ່ວ່າຄົນລາວໃນອາເມລິກາ ຂ້າພະເຈົ້າບໍ່ຮູ້ຈັກວ່າເຂົາເຮັດວຽກຫຍັງ, ເຂົາບໍ່ມີຄວາມສາມາດບໍ? ເຂົາສົນໃຈຢູ່ບໍ ເລື່ອງແນວນີ້ນະ? ອັນນີ້ຂ້າພະເຈົ້າກໍແປກເດ້. ລັດຖະບານອາເມລິກາເຂົາປໍລະປັກຢູ່ແລ້ວກັບຄອມມິວນິດນີ້ນະ. ແຂວງບໍ່ແກ້ວປ່ຽນເປັນທະຫານ, ປ່ຽນເປັນທະຫານສູງສຸດ, ເອົາຄົນໃໝ່ແທນມື້ວານນີ້ລຸງ. ນັ້ນແຫຼະ, ປ່ຽນຜູ້ບັນຊາການທະຫານສູງສຸດບໍ? ແມ່ນ. ທຸລະວັນ Good morning sir, me and my friend looking for them. ດັ່ງນັ້ນແຫຼະ, ຂ້າພະເຈົ້າບອກແລ້ວວ່າສອງຄົນນີ້ມັນລາຍງານລັດຖະບານລາວ ໃຫ້ຈັບພີ່ນ້ອງມົ້ງ, ໃຫ້ຈັດການພີ່ນ້ອງມົ້ງໃນລາວ. ຜູ້ມີຍາດພີ່ນ້ອງ, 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 ຜູ້ມີເຊື້ອສາຍມົ້ງຢູ່ໃນທາງເໜືອນັ້ນ, ພວກທ່ານຕ້ອງເຄື່ອນໄຫວໃນອາເມລິກາດ່ວນ ອັນນີ້ນະ. ຖ້າເຮົາເປັນປະຊາທິປະໄຕເໝືອນກັນ, ປະເທດໄທໃນເຂດນີ້ໜ້າຈະມີຄວາມສຸກຄັບ. ອັນນີ້ແນ່ນອນເລີຍເນາະ. ຖ້າເປັນປະຊາທິປະໄຕ ທຸກຄົນກໍມີຄວາມສຸກ. ຂະໜາດເຮົາເປັນຄົນລາວມາຢູ່ອາເມລິກາ, ເຮົາເປັນຄົນລາວມາຢູ່ການາດາ, ເຮົາຍັງມີຄວາມສຸກ ເພາະວ່າເຂົາເປັນປະຊາທິປະໄຕ. ເຮົາໄດ້ຮັບອານິສົງ, ເຮົາໄດ້ຮັບຜົນດີຈາກການປົກຄອງອັນເປັນປະຊາທິປະໄຕ, ຈັ່ງໄດ້ເປັນປະໂຫຍດ, ຈັ່ງໄດ້ມີໂອກາດ. ປະຊາທິປະໄຕໃຫ້ໂອກາດທຸກຄົນ, ຈະຄິດແນວໃດກໍຕາມ, ຄິດຕ່າງຫຼືຄິດບໍ່ຕ່າງກໍບໍ່ເປັນຫຍັງ. ພີ່ນ້ອງເຜົ່າມົ້ງໃນລາວນັ້ນກຳລັງຖືກໄລ່ລ່າດຽວນີ້ນະ. ເຂົາເອົາເປັນແພະ, ເຂົາຈັບແພະ ເຂົາຈັບແພະມາແລ້ວ ເຂົາແຕ່ງເລື່ອງໃສ່ແພະ ພີ່ນ້ອງ. ບັກຕູ້ລໍ້ກໍແຕ່ງເລື່ອງເສີມ. ລັດຖະບານສອນໄຊນີ້ກໍຢາກມີໜ້າ ຢາກມີໜ້າ ຢາກປາບ ກໍເລີຍໄດ້ໂອກາດ. ແມ່ນບັກສອນໄຊເປັນປໍລະປັກ ບັກສອນໄຊເປັນຜະເດັດການ ແມ່ນແກວມັນບໍ່ສົນໃຈ. ມັນບໍ່ສົນໃຈກັບຄວາມເປັນຄວາມຕາຍຂອງພີ່ນ້ອງປະຊາຊົນຊົນຊາດຊົນເຜົ່າດອກ. ມັນບໍ່ສົນ ເພາະບໍ່ແມ່ນອີ່ພໍ່ອີ່ແມ່ມັນ, ມັນເປັນແກວ ໂຄດແກວ ຕະກຸນແກວ ເຂົ້າມາມີອຳນາດບົດບາດໃນລາວ. ມັນຈະເຮັດຫຍັງກໍໄດ້, ໃຜຊິຕາຍ ໃຜຊິຫຍັງ ມັນບໍ່ສົນ, ມັນບໍ່ສົນ. ເຈົ້າຈະຈິບຫາຍວາຍວອດ, ຊັບສົມບັດເຈົ້າໃນແຜ່ນດິນລາວຈະໝົດໄປ ມັນກໍບໍ່ສົນ. ຂໍແຕ່ຄອບຄົວມັນມີຢູ່ມີກິນ ຊາມຊາມັນຕາຍ. ດັ່ງນັ້ນ ຖ້າມີການປ່ຽນແປງ ຄອບຄົວບັກສອນໄຊນີ້ແຫຼະ ຈະເປັນຄອບຄົວຊາດຳ ຮູເຊັນໃຫຍ່, ຈະເປັນຄອບຄົວ ອັນນະ. ພີ່ນ້ອງຕ້ອງຄິດເບິ່ງຊີເຣຍເດີ. ຄົນຊີເຣຍຄິດວ່າຈະບໍ່ມີວັນຈັກເທື່ອ. ທະຫານຊີເຣຍ ທະຫານຂອງອາຟາຍ ອາຊາດ ບາຊາ ອາຊາດ ຕັ້ງແຕ່ພໍ່ເຖິງລູກ ເບິດຕະກຸນຄອບຄົວພີ່ນ້ອງຂອງເຂົາ ຢຽບຫົວຄົນຊີເຣຍມາໄດ້ເປັນ 20 30 ປີ 40 ປີ, ເຂັ່ນຂ້າປະຊາຊົນລີບານອນ, ເຂັ່ນຂ້າປະຊາຊົນຫຼາຍປະເທດມັນເຮັດ. ຍຸຜູ້ນັ້ນ ຍຸຜູ້ນີ້, ເອົາຊົນເຜົ່າ ຈັດການຊົນເຜົ່າ, ຊົນເຜົ່າໃນຊີເຣຍກໍມີຫຼາຍຊົນເຜົ່າເດ້ ມັນຈັດການ. ສຸດທ້າຍບາບກຳຕາມສະໜອງມັນ ບັກອາຟາຍ ອາຊາດ ບັກບາຊາ ອາຊາດ, ບາຊາ ອາຊາດກັບພໍ່ ສຸດທ້າຍຕາຍບໍ່ມີຝັງ ຍັງບໍ່ມີບ່ອນມ້ຽນ, ໜີໄປຕາຍຢູ່ຣັດເຊຍພຸ້ນ. ນີ້ລະພີ່ນ້ອງເອີຍ, ໃຫ້ພີ່ນ້ອງເບິ່ງ ຂະໜາດຣັດເຊຍມາຊ່ອຍ ຂົນທະຫານມາ 4-5 ພັນຄົນ, ທາງຍົນຍານພາຫະນະ ອາວຸດ ເງິນຄຳ ມັນເຮັດ, ຂາຍນ້ຳມັນໄປເຮັດ. ອັນບັກເພັດປາກາຍມັນບໍ່ມີຂີ້ປາແດກຫຍັງດອກ, ມັນບໍ່ມີນ້ຳໜັກ, ບັກນັ້ນບໍ່ມີນ້ຳໜັກ. ມັນກໍເວົ້າບ້າມັນຫຼາຍ ມັນໄປຊື່ໆ ບັກນັ້ນນະ. ມັນມັກເຂົາຊື່ໆ ບັກນັ້ນນະ, ບັກເພັດປາກາຍນັ້ນ ມັນມັກເຂົາຊື່ໆ ບໍ່ມີຫຍັງ, ມັນຫຼົງ. ອັນນັ້ນມັນຫຼົງເດີ, ມັນເປັນເດັກ, ມັນເປັນລຸ້ນເດັກ. ຕອນພວກນີ້ປະຕິວັດນັ້ນ ບັກເພັດປາກາຍນັ້ນເປັນເດັກນ້ອຍ ແລ້ວໄປແຫ່ເຂົາເຂົ້າມາ ປ.5 ປ.6 ນີ້ແຫຼະ ບັກເພັດປາກາຍ ໄດ້ບໍ່ຕອນນັ້ນ ປະມານນັ້ນແຫຼະ. ມັນອາຍຸ 50 ປາຍ, 50 ປາຍ 60 ປານນັ້ນແຫຼະ. ບໍ່ເກີນ 60 ປາຍ 63 ປະມານນັ້ນ ບັກເພັດປາກາຍນະ. ດັ່ງນັ້ນມັນໄປແຫ່ເຂົາ ມັນເລີຍຖືກລ້າງສະໝອງ, ນິຍົມຊົມຊອບເດັກນ້ອຍແຫ່ລົດຖັງ ພີ່ນ້ອງ. ຄົນໄທເອົາໃຈຊ່ວຍ 100% ຂໍໃຫ້ລາວເປັນປະຊາທິປະໄຕ ເປັນທີ່ເພິ່ງກັບ ເປັນພີ່ກັບນ້ອງກັບໄທ ເຄືອຍາດດຽວກັນແລ້ວ ເປັນປະຊາທິປະໄຕແລ້ວຈະຈະເລີນຄັບ. ອັນນີ້ແນ່ຊັດເຈນເລີຍຄັບ. ຜີບ້າໄດ້ກົບວ່າຊັ້ນນະ. ບັກນີ້ລ້າງສະໝອງແຮງແມ່ນບໍ່? ດັ່ງນັ້ນພີ່ນ້ອງ ສອງຄົນທີ່ຢູ່ໃນອາເມລິການີ້ນະ ສະຕິວລິມກັບຕູ້ລໍນີ້ນະ ແມ່ນເປັນອັນຕະລາຍຕໍ່ຄົນລາວໃນອາເມລິກາ ແລະ ຄົນລາວໃນປະເທດເດ້ພີ່ນ້ອງ. ເພາະວ່າມັນເຄື່ອນໄຫວໄດ້ສະບາຍຢູ່ໃນຕ່າງປະເທດ. ຄັນຄົນລັດຖະບານລາວຈະມາເຄື່ອນໄຫວເອງນັ້ນ ມັນເປັນອີກເລື່ອງໜຶ່ງ. ອາຕ້ອມວ່າຈັ່ງໃດ? ທ່ານສຸພັນນະວົງເປັນພະອະນຸຊາ ຫຼື ນ້ອງຊາຍເຈົ້າຊີວິດລາວແມ່ນບໍ່ອ້າຍ? ບໍ່ແມ່ນໃດ໋ ບໍ່ແມ່ນເດີ. ພວກນີ້ບໍ່ໄດ້ແມ່ນເຈົ້າ ຊິເວົ້າໃຫ້ຟັງເດີ. ສຸພານຸວົງກັບສຸວັນນະພູມານີ້ບໍ່ແມ່ນເຈົ້າ. ໃນສະໄໝກ່ອນນັ້ນເປັນທະຫານ ເພັດຊະລາດ ເປັນມະຫາອຸປະລາດວັງໜ້າ. ເຂົາແຕ່ງຕັ້ງວ່າເປັນທະຫານຂອງວັງ ແລະ ພວກເປັນທະຫານຂອງວັງນີ້ເຂົາຮ້ອງວ່າເປັນເຈົ້ານາຍ ບໍ່ແມ່ນເຈົ້າ ບໍ່ແມ່ນເຈົ້າຊີວິດໃດ໋ ບໍ່ແມ່ນເຊື້ອລາຊະວົງໃດ໋ ບໍ່ແມ່ນໃດ໋ ເປັນເຈົ້ານາຍ. ອາດຈະໃກ້ຫຼືໄກ ຫ່າງໆ ເປັນຍາດກັນຫ່າງໆ ແລະ ແຕ່ງຕັ້ງເປັນຫົວໜ້າ. ບໍ່ແມ່ນເຈົ້າຊີວິດ ບໍ່ແມ່ນເຊື້ອສາຍເຈົ້າຊີວິດ ບໍ່ແມ່ນເດີ ບໍ່ແມ່ນພະອະນຸຊາເດີ ບໍ່ແມ່ນ. ແມ່ນນາຍພົນ ຄັນຊິເວົ້າທຽບໃສ່ອົງຄະມົນຕີຈັ່ງຊີ້ນະ ເປັນອົງຄະມົນຕີຢູ່ໃນເມືອງລາວແຕ່ກ່ອນນະ ສະພາລາຊະມົນຕີ ພວກນີ້ນະ ເຂົາບໍ່ແມ່ນເຈົ້າໃດ. ເຈມ ແລະ ເຮົາຈະເຮັດແນວໃດຕໍ່ໄປ? ກໍບອກໃຫ້ພີ່ນ້ອງໃນອາເມລິກາເຄື່ອນໄຫວແຫຼະ. ພີ່ນ້ອງມົ້ງໃນອາເມລິກາມີນ້ຳໜັກເດ້, ເຂົາເປັນຮອດເຊນາເຕີ ເປັນຮອດສະພາຜູ້ແທນກໍລະດັບສູງເນາະ. ນີ້ແຫຼະ ອັນນີ້ຕ້ອງເຄື່ອນໄຫວໃນອາເມລິການີ້ນະ. ແລ້ວການເມືອງໃນລາວນັ້ນຈະຖືກ ແມ່ນແລ້ວ ເປັນເສນາບໍດີ. ຄືໜັງຈີນເຂົາກໍມະຫາເສນາບໍດີ. ແມ່ນອັນນັ້ນນະ ເປັນແບບນັ້ນແຫຼະ. ແຕ່ວ່າມີອຳນາດ ມີອຳນາດ ລາງເທື່ອກໍເໜືອຮອດເຈົ້າຊີວິດ, ລາງເທື່ອເປັນຫຍັງເຂົາໃຊ້ອຳນາດຫັ້ນນະ. ເຫັນໜັງຈີນກໍເບິ່ງເອົາກວ່າ ລອບຂ້າຮອດອັນເສນາບໍດີ ອັນລອບຂ້າຮອດອັນນັ້ນ ຮົງເຕ້ພຸ້ນນະ ແບບດຽວກັນນັ້ນແຫຼະ. ອັນນີ້ຄືກັນນີ້ນະ ຄັນວ່າປຽບໃສ່ໜັງຈີນກໍເປັນຮົງເຕ້ ເຈົ້າຊີວິດຫັ້ນນະ. ບາດນີ້ເຈົ້າຊີວິດຫັ້ນດີໂພດ, ຮົງເຕ້ດີໂພດ. ເສນາບໍດີນີ້ເປັນເສນາບໍດີບໍ່ດີ, ເອົາທະຫານນັ້ນຊິຂ້າເຈົ້າຊີວິດ. ແມ່ນຈະຕ້ອງຈັບຕາບັກຕຸລໍຫຼາຍກວ່ານີ້ພີ່ນ້ອງ, ແລ້ວກໍເຄື່ອນໄຫວແຈ້ງລັດຖະບານ, ແຈ້ງຄະນະລັດຖະບານ, ແຈ້ງເຊນາເຕີ ເປັນເລື່ອງເປັນລາວຢ່າງດີ. ອັນນີ້ນະ ເຮົາຊິເຮັດແບບເວົ້າເສີຍໄປ ເວົ້າແລ້ວເສີຍໄປຫັ້ນນະ, ແບບບໍ່ໄດ້ສົນໃຈຫັ້ນນະ, ອັນນັ້ນບໍ່ໄດ້ເດ້, ໄປບໍ່ລອດເດ້. ອັນນີ້ຈິງເດີພີ່ນ້ອງເດີ. ມັນບອກໃຫ້ລັດຖະບານຈັດການພີ່ນ້ອງມົ້ງ ບັກຕຸລໍນີ້ນະ. ມັນຂຽນເປັນລາຍລັກອັກສອນພີ່ນ້ອງ, ມັນຂຽນເປັນລາຍລັກອັກສອນຄັກແນ່ພີ່ນ້ອງ, ໄປຕິດຕາມເບິ່ງໂລດ. ມັນຂຽນເປັນພາສາລາວຄັກແນ່ພີ່ນ້ອງ. ມັນບອກລັດຖະບານເປັນຫຍັງບໍ່ເຮັດ, ມັນບອກໃຫ້ຈັດການໝີ່ມົ້ວ, ມັນບອກໃຫ້ຈັດການພີ່ນ້ອງມົ້ງທີ່ມີສ່ວນຮ່ວມ, ມັນບອກ. ມັນເປັນແບບນັ້ນພີ່ນ້ອງ. ອັນນີ້ເປັນເລື່ອງທີ່ວ່າຄົນເຮົາຕ້ອງໃສ່ໃຈໄດ໋. ດັ່ງນັ້ນພີ່ນ້ອງມົ້ງໃນອາເມລິການີ້ ເຮົາຊິມານຸ່ງເຄື່ອງແລ້ວໂຊຊື່ໆນັ້ນ ຫຼືວ່າໄປແຫ່ຊື່ໆນະ ບໍ່ໄດ້ດອກເດີ. ຕ້ອງລວມໃຈກັນກັບຄົນລາວ. ເລື່ອງຕອນນີ້ນະ ມັນເປັນເລື່ອງລະດັບປະເທດ, ມັນເປັນເລື່ອງລະດັບຊາດ, ມັນເປັນເລື່ອງລະດັບສາກົນແລ້ວພີ່ນ້ອງ. ດັ່ງນັ້ນ ພີ່ນ້ອງທີ່ໄປຄິດຫັ້ນນະ ທີ່ຂ້າພະເຈົ້າໄດ້ເຄີຍບອກແລ້ວວ່າ ມັນບໍ່ມີປະເທດມົ້ງ, ມີແຕ່ປະເທດລາວ. ດັ່ງນັ້ນຕ້ອງລວມໃຈກັບຄົນລາວ ຕໍ່ສູ້ເພື່ອປະຊາທິປະໄຕ, ເພື່ອໃຫ້ພີ່ນ້ອງມົ້ງໄດ້ມີເສລີພາບ ແລະ ປະຊາທິປະໄຕຄືກັນກັບຄົນລາວນັ້ນນະ. ສະບາຍດີຈຸກ. ຕ້ອງເປັນແບບນັ້ນ, ຕ້ອງລວມໃຈກັນ. ພີ່ນ້ອງຢ່າແບ່ງແຍກ. ພີ່ນ້ອງຄຽດ ເຂົ້າໃຈຢູ່ດອກ, ຄຽດລັດຖະບານຫັ້ນນະ, ແຕ່ມັນບໍ່ແມ່ນຄົນລາວເດ້, ຄົນລາວກໍຖືກຄືກັນ. ຕ້ອງເຂົ້າໃຈເລິກໆ, ພີ່ນ້ອງຄົນມົ້ງນັ້ນຕ້ອງສຶກສາ. ທ່ານຊີຫວ່າງເດີ, ຝາກຄຳເວົ້ານຳທ່ານຊີຫວ່າງນີ້, ເພາະວ່າລາວເປັນທະຫານອາເມລິກາ, ລາວຮູ້ຈັກພາສາລາວ. ທ່ານຊີຫວ່າງເດີ, ຫວ່າງຊີ ບໍ່ແມ່ນຊີຫວ່າງ. ນັ້ນຝາກຄຳເວົ້ານີ້, ຂ້າພະເຈົ້າກໍບໍ່ຈັກຊິເຮັດກັບພີ່ນ້ອງມົ້ງນີ້, ຂ້າພະເຈົ້າສື່ສານຍາກ, ສື່ສານກັບພີ່ນ້ອງມົ້ງນີ້ຍາກເດ້, ເຂົາເຈົ້າບໍ່ເວົ້າພາສາລາວເນາະ. ມົ້ງກໍຄືລາວນັ້ນແຫຼະ, ແມ່ນ. ຄັນເມື່ອໃດເຈົ້າຄິດວ່າເຈົ້າເປັນລາວນັ້ນນະ, ເກີດໃນລາວເປັນລາວນັ້ນ, ແລ້ວບັນຫາພີ່ນ້ອງມົ້ງແກ້ງ່າຍຂຶ້ນນະ. ເອົາຕົວນີ້ເດີ. ດຽວນີ້ຂ້າພະເຈົ້າແນະນຳໃຫ້ພີ່ນ້ອງມົ້ງໃນອາເມລິການັ້ນ ຕ້ອງລວມຕົວກັນ, ລວມຕົວກັນ ອາດຈະຈັດປະທ້ວງ ຫຼື ປາໄສ ຫຼື ມີດຕິ້ງ, ລວມໂຕກັນເປັນຫຼາຍໝື່ນຄົນທົ່ວທຸກລັດ, ທົ່ວທຸກລັດ, ປະທ້ວງລັດຖະບານລາວ, ປະທ້ວງທູດລາວ, ແລ້ວລາຍງານລັດຖະບານອາເມລິກາ. ມົ້ງລາວມີເທົ່າໃດລຸງ? ຫ້ວຍ ມົ້ງລາວກໍມີປະມານ 500,000 ຄົນພຸ້ນໃດ໋ ໃນທົ່ວປະເທດລາວແຕ່ກ່ອນນະ. ດຽວນີ້ມັນກໍຊິຫຼາຍກວ່ານັ້ນຕິເບາະ, ມັນເກີດລູກຂຶ້ນມາຫຼາຍເດ້. ໃນລາວກໍມີ, ໃນຕ່າງປະເທດກໍມີ. ເປັນລ້ານພຸ້ນບໍ່ຈັກ, ມົ້ງກໍໄດ້ຫຼາຍໃດ໋, 500,000 ນີ້ບໍ່ຫຼຸດແຫຼະ. ໃນອາເມລິກາກໍມີປະມານ 300,000 400,000 ແຫຼະມົ້ງນະ. ມາເກີດລູກໃນອາເມລິກາກໍຫຼາຍຂຶ້ນ ຫຼາຍຂຶ້ນ. ເຂົາເກີດລູກຫຼາຍເດ້ພີ່ນ້ອງມົ້ງນະ ເນາະ. ຂະໜາດວ່າບາງຄົນໃນລາວກໍມີເມຍຮອດສອງຮອດສາມກໍມີ, ມັນກໍຕ້ອງຫຼາຍຕິເນາະ. ເອົາ ເປັນແນວໃດກະ ຂ່າວນີ້